ພີ່ນ້ອງເອີຍ ຕີນຜານີ້ໄດ໋ ຄັກໆໆ ທຳມະຊາດເມືອງວັງວຽງນີ້ ບ້ານນາຄູນເດີພີ່ນ້ອງ. ໂອ້ ງາມຫຼາຍ ກໍຄືຫີນວັດພູຂະໜາດ ງາມຫຼາຍ ງາມຫຼາຍພີ່ນ້ອງເອີຍ ງາມສຸດຍອດ ງາມສຸດຍອດ. ໂອ້ ເຂົາຍ່າງເຮັດ ມັນເປັນຄືຮ່ອນໄກ່ ຮ່ອນ ທຳມະຊາດງາມຢູ່ເລີຍ ຮ່ອນໄກ່. ບໍ່ມີອີກແລ້ວນ້ຳບັດນີ້. ຄັກໆໆ ສ່ວນອາຫານສຸນທອນຢູ່ນີ້ ຕາມໄປ ມັນຄືຄົນເຮັດເອົາເນາະ. ກໍຄືຮ່ອນເງືອກຮ່ອນໄກ່ ຕົວນີ້ງາມເລີຍ. ໂອ້ ບ້ານນາຄູນ ເອົາໄດ້ເລີຍ. ສາທຸ ສຸດຍອດ ສຸດຍອດ ນ້ອງເອີຍ ວັງວຽງ ມາຄັກແທ້ເດ້ ຕົວນີ້ແຮງຄັກ. ໂອ້ຍ ໄອ້ນີ້ມັນເປັນຊໍເປັນຫຍັງ ມັນຕົກມາແຕ່ພູບໍ່ ຍັງໄດ້. ໂອ້ ຄັກເດ້. ໂອ້ ມີຊໍ ມີຊໍ. ໂອ້ ຄືຂ້າງໄດໂນເສົາມັນນະ ມີແຂ້ວຫຍັງ ຄືຂ້າງກະຕ່າຍ ຂ້າງກະຕ່າຍຫຍັງໄປ. ໂອ້ ແມ່ນດິນນ້ອງໝົດວະນີ້. ສຸດຍອດ ສຸດຍອດ ພີ່ນ້ອງເອີຍ. ໃຫ້ນ້ອງເຮັດອຸທະນາບໍ່ບັດນີ້. ງາມຫຼາຍ ງາມຫຼາຍ. ທຳມະຊາດສ້າງມາໃຫ້ແທ້ເລີຍ. ເອົາຫາງເຄື່ອງມາເຕັ້ນພອດຢູ່ນີ້ລຳລອງ. ໂອ້ຍ ປູແລ້ວ ປູກ່ອນລະ. ຄັກໆໆ ໂອ້ ທຳມະລາຍເດ້. ປັນນິທານເພິ່ນເວົ້າແຫຼະ ຂ້າວຍັກຂຸນພັນ ທີ່ໂຮຊິນໄຊເພິ່ນ ເຂົາຕີກັນ ສະໄໝແມ່ນເນາະ ແທ້ເນາະ. ແຕ່ຄາວນັ້ນແລ້ວ ແຕ່ໄມ້ເທົ່າທີ່ມີທ່ານຕັ້ງແຕ່ກ່ອນ ເມືອງວັງວຽງເຈີດຈ້າສວຍສະຫງ່າງາມຫຼາຍ ຫີນຍັງຢາຍເປັນແຖວ ຈັ່ງແມ່ນງາມນັກເຫຼືອລົ້ນ ສົມກັບຄົນເຂົາເວົ້າມາເຫັນແລ້ວສົດຊື່ນ ໂອ້ຍ ລຽນກັນຕັ້ງໝື່ນກ້ອນ ກອງໄວ້ດອກອັນຢາຍ ທັງໝໍລຳສຸນທອນໄດ້ຍ່າງຍ້າຍຊົມເບິ່ງ ໂອ້ຍ ເຫຼືອທີ່ໃສ ປະທັບໃຈເຫຼືອເກີນ ໂຂດຫີນນໍແຖວນີ້ ບ້ານນາຄູນເດີເຈົ້າ ເຊີນມາຢາມ ເຊີນມາແວ່ ທຳມະຊາດງາມແທ້ໆ ເຫັນແລ້ວຄັກອີ່ຫຼີ. ໂອ້ ຈັ່ງແມ່ນງາມ ງາມຫຼາຍເດ້ພີ່ນ້ອງເອີຍ. ໂຕເຮັດນາກໍເຮັດຫີນນັ້ນ ເຂົາກໍງາມເນາະ. ທຳມະຊາດສຸດຍອດເລີຍ ທຳມະຊາດງາມແທ້ເດ້ທາງນີ້ເດ້. ໂອ້ ຄັກໆໆ ຈຸດທ່ອງທ່ຽວ. ໂອ້ ທ່ຽວວັງວຽງ ບ້ານນາຄູນ ພີ່ນ້ອງເດີ ສະຖານທີ່ສຸດຍອດ ສຸດຍອດ ພີ່ນ້ອງເອີຍ ທ່ຽວຟຣີ ທ່ຽວຟຣີທາງນີ້ ມ່ວນ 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 ພຸ້ນນະ ວິວງາມຫຼາຍ.